ເກັບບັກຖົ່ວກັນພວກເຈົ້າ. ອັນນັ້ນ ບັກຖົ່ວເປັນຫຼ້າ ເປັນຫຼ້າ ເພາະວ່າປູກຫຼ້າ. ຄັນແມ່ນນັ້ນ ບໍ່ເດັດລະ ລືມລະ ຍ້າຍໄວໆເດ້ນີ້. ເບື້ອງນີ້ ເບື້ອງນີ້ໄດ້ມີບໍ່? ນີ້ກໍມີຢູ່. ໄດ້ເກັບ ສີ່ຝັກຫ້າຝັກ ມັນກໍພົດ ມັນກໍໄດ້ລະເດ້ ນີ້ ນີ້ ນີ້. ມີອີກບໍ່? ອັນນີ້ເກັບຊະ. ມັນຂຶ້ນຢູ່ເທິງພຸ້ນ ຂຶ້ນຢູ່ເທິງພຸ້ນ ເຍືອບໍ່ເຖິງ ແລ້ວກໍມັນເປັນແກ່ໄປເລີຍ. ແລງ ອັນນີ້ຄ່ອຍຄ່ຳຍາມແລງ 6 ໂມງປາຍແລ້ວ. ອັນຕາເວັນຕົກດິນ 6 ໂມງ 9 ນາທີ. ໄປຍ່າງມາແລ້ວກໍມາຫົດນ້ຳຜັກ. ເບິ່ງອັນຜັກແຂ້ວຂອງຂ້ອຍຫ້ຽນເບິດ. ອັນນັ້ນມັກກິນສະຫຼັດ ລູກສາວມັກກິນສະຫຼັດ ເຮັດສະຫຼັດໃຫ້ກິນທຸກມື້. ອັນນີ້ປີນີ້ມີໜ່ານດຽວໄດ້ປູກຜັກກາດ. ອັນນັ້ນກໍຍັງເປັນໝາກຖົ່ວ ອັນນັ້ນກໍຍັງເປັນໝາກຖົ່ວ. ຕົ້ນນັ້ນ ຜັກອີໂຮມມັນກວມເອົາໜ່ານເບິດນັ້ນເບິດລະ ກັບຕົ້ນບັກຫຸ່ງ. ບໍ່ມີບ່ອນປູກລະ ບໍ່ມີບ່ອນປູກພໍເທົ່າໃດລະ. ມັນກໍເຫັນຖົ່ວຢູ່ນີ້ ບໍ່ແມ່ນນະ. ເຫຼືອໜ່ານດຽວນີ້ລະພວກເຈົ້າ. ອັນນີ້ກໍພະຍາຍາມວ່າຊິໃຫ້ມັນໄດ້ມີບ່ອນເອົາຜັກສະຫຼັດມາບຸງ. ເອົາອອກມາຊົມສວນ ມາເບິ່ງອັນໝູ່ບ້ານຂ້ອຍ. ອັນນັ້ນ ຕົ້ນພີລາກໍເຫຼືອສອງໜ່ວຍ. ອັນນັ້ນ ຜັກອີໂຮມກໍ ໂອ້ ຫຼາຍຢູ່ເດ້ນີ້. ບໍ່ມີຜູ້ໃດຢາກຊື້ບໍ? ຊິຂາຍອອນເຊວໜ່ວຍໜຶ່ງ 50 ເຊັນ. ຜູ້ໃດຢາກຊື້ສັ່ງມາເດີ. ກ້ວຍນ້ຳຂ້ອຍເດ້ ກ້ວຍນ້ຳຂ້ອຍຊິສ່ຳໃດນີ້ນະ ໃຫຍ່ສ່ຳໃດບໍ່ຮູ້. ອັນນີ້ບັກຫຸ່ງນີ້ນະ ຫຸ່ງກຳລັງເປັນດອກກໍມີ ເປັນໜ່ວຍຢູ່ລະກໍມີ. ອັນນັ້ນຕົ້ນດຽວລະນີ້ນະ ມັນຢູ່ທາງລຸ່ມແດ່ ຢູ່ທາງເທິງແດ່. ຜັກອີໂຮມ ອັນໃບມັນ ຜູ້ໃດສົນໃຈສັ່ງມາ.